ມາກິນເຂົ້ານຳກັນ. ເອົາ ສະບາຍດີ ສະບາຍດີ. ເອີ້ນພີ່ເອີ້ນນ້ອງແດ່ເນາະ ເອີ້ນປ້າເອີ້ນລຸງ. ມາເດີ ກິນເຂົ້າເດີ. ເອີ້ນເປັນພາສາຊຸມເຈົ້າເບິ່ງຢູ່. ຈະລອຍເຢີ. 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 ຈະລອຍ ເອີ ກິນກັບຫຍັງເນາະມື້ນີ້ເນາະ? ກິນກັບຫຍັງ ກັບຫຍັງມື້ນີ້? ປາ ກັບປາ. ໂອ້ ພີ່ນ້ອງເພິ່ນໄດ້ອາຫານແຊບເດ້ມື້ນີ້ເນາະ. ຕົ້ມປາ ຜູ້ພີ່ນ້ອງເອີຍ. ເອົ້າ ອັນບ່າວຈັນກໍຊື້ລາບຊື້ກ້ອຍມາຢູ່ໄດ໋. ດຽວໆໆ ໂອ້ ແປັບໜຶ່ງ ແປັບໜຶ່ງ ອັນ ເອົາ ອັນນີ້ M100 M100 ພີ່ນ້ອງເອີຍ. ສ່ຳຮອດອັນແຂນເນາະ. ເມນູປາຄໍ່ໃຫຍ່ພີ່ນ້ອງເອີຍ ມື້ນີ້ທາງນ້ອງບຸດສະບາເຮົາເນາະ. ປາໂທ້ ເບິ່ງໆໆ ໃຫ້ພີ່ນ້ອງເບິ່ງກ່ອນ ປາຍັງໃຫຍ່ ປາລ້ຽງບໍ່ ມັນມາແຕ່ໃສອັນນີ້ເນາະ. ພີ່ນ້ອງເອີຍເນາະ ເອົາ ເປີດຄລິບ ຫຼືວ່ານຳສະເໜີຄລິບຊ້າແດ່ໜ້ອຍໜຶ່ງມື້ນີ້ພີ່ນ້ອງ ເພາະວ່າແລ່ນໄປຊື້ແນວມຸງແນວກັ້ງມາໃຫ້ຊ່າງເນາະ ຢ້ານຝົນຕົກຮ່ຳເນາະ. ມືດຄືຝົນຊິຕົກຊ້ຳພີ່ນ້ອງເອີຍ. ພໍດີພ້າວໄປຊື້ສັງກະສີແຜ່ນລູຊິງມາໃຫ້ ເພາະວ່າຢ້ານຊ່າງເພິ່ນເຮັດວຽກບໍ່ໄດ້ ຢ້ານຝົນຕົກຮ່ຳວ່າຊັ້ນຊະ. ເບິດ 8,480,000 ພີ່ນ້ອງເອີຍເນາະ. ປາໂທ້ ທັງອັນນ່າແນວຫຼົບ ແນວຂອບຄົງຂອບຂ້າງຫັ້ນແຫຼະເນາະ ກັບແປ້ນລົງແປ້ນລົມເນາະ. ສະເພາະສັງກະສີນີ້ ພໍດີເບິດ 7,480,000 ເນາະ. ແລ້ວກະໄມ້ຜາເຊີລານີ້ 10 ແຜ່ນ ແຜ່ນລະແສນ ພໍດີເປັນລ້ານພີ່ນ້ອງເອີຍ. ພໍດີເບິດ ພໍດີເນາະ 8,480,000 ສະເພາະສ່ວນຫຼັງຄາພີ່ນ້ອງເອີຍເນາະ. ກະ ໂອ້ຍເນາະ ກະຕ້ອງຂໍຂອບອົກຂອບໃຈ ຂອບພະຄຸນທາງພໍ່ພູພີ່ນ້ອງເດີເນາະ ຊື່ສຽງເພິ່ນເນາະ ຂໍອະນຸຍາດເອີ່ຍຊື່ເພິ່ນ ພໍ່ພູ ທີ່ເພິ່ນຊ່ອຍນ້ອງເພິ່ນໃຫ້ມີສັງກະສີແນວກັ້ງແນວມຸງພີ່ນ້ອງເອີຍເນາະ ກັ້ງຮົ່ມ ກັ້ງເງົາ ກັ້ງແດດ ກັ້ງຝົນເນາະ. ກະຂໍໃຫ້ພໍ່ຈົ່ງມີແຕ່ຄວາມຮົ່ມເຢັນ ເຢັນໃນກາຍ ສະບາຍໃນໃຈເດີພໍ່ເດີເນາະ. ປາດຖະໜາສິ່ງໃດກະຂໍໃຫ້ພໍ່ສົມໃຈປາດຖະໜາທຸກສິ່ງທຸກຢ່າງເນາະ. ເອົາ ກິ່ນໂຊຍຊວນຫອນຫວມລົງມາແຕ່ເທິງພຸ້ນພີ່ນ້ອງເອີຍ. ເພິ່ນກິນໄປສັງເນາະ ພາກັນນັ້ນນະ ຍຸບໆຢູ່ນີ້. ເບິ່ງ ຂຶ້ນເບິ່ງເພິ່ນກ່ອນ. ປາ ໃສ ເພິ່ນຂໍອະນຸຍາດເດີ. ໂອ້ຍ ຍັງບໍ່ທັນແລ້ວນະພີ່ນ້ອງ ບັນໄດກໍຍັງຂາດອັນປູນເນາະ ແຮ່ຊາຍ. ອ້າວ ພໍ່ພາເຂົ້າບາດນີ້ເນາະ. ເອົາ ສະບາຍດີ ສະບາຍດີ. ເອີ້ນພີ່ເອີ້ນນ້ອງແດ່ເນາະ ເອີ້ນປ້າເອີ້ນລຸງ. ມາເດີ ກິນເຂົ້າເດີ. ເອີ້ນເປັນພາສາຊຸມເຈົ້າເບິ່ງຢູ່. ຈະລອຍເຢີ. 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 ຈະລອຍ ເອີ ກິນກັບຫຍັງເນາະມື້ນີ້ເນາະ? ກິນກັບຫຍັງ ກັບຫຍັງມື້ນີ້? ປາ ກັບປາ. ໂອ້ ພີ່ນ້ອງເພິ່ນໄດ້ອາຫານແຊບເດ້ມື້ນີ້ເນາະ. ຕົ້ມປາ ຜູ້ພີ່ນ້ອງເອີຍ. ເອົ້າ ອັນບ່າວຈັນກໍຊື້ລາບຊື້ກ້ອຍມາຢູ່ໄດ໋. ດຽວໆໆ ໂອ້ ແປັບໜຶ່ງ ແປັບໜຶ່ງ ອັນ ເອົາ ອັນນີ້ M100M100. ຂອບໃຈ ຂອບໃຈ. ນີ້ສ່ວນຂອງບ່າວຈັນເອງ ໂຕນີ້ພີ່ນ້ອງເອີຍ. ລາບກ້ອຍກໍຄືກັນ ດຽວໄປເອົາກ່ອນເດີ ແປັບໜຶ່ງ. ໂອ້ຍ ພີ່ນ້ອງເອີຍເນາະ ຊື້ລາບມາ ຍ່າງມາແຕ່ໂຕ. ເອົາ ພີ່ນ້ອງເອີຍເນາະ ຊື້ແນວກິນ. ອັນນີ້ກໍເປັນສ່ວນຂອງທາງບ່າວຈັນເອງ ໂຕນີ້ພີ່ນ້ອງເອີຍເນາະ. ກໍຊອຍ ຊອຍ ຊອຍເພິ່ນ ຊອຍເພິ່ນ. ເອົາພໍ່ ນີ້ຂອງກິນ ຂອງກິນເດີ ເປັນອັນນ່າ ປີ້ງໄກ່ແດ່ ລາບຊີ້ນ ອັນວ່າສົ້ມຜັກນຳຫັ້ນພີ່ນ້ອງເອີຍເນາະ. ເອົາເນາະ ອັນນີ້ກໍເປັນອັນນ່າ ສ່ວນຂອງທາງບ່າວຈັນເອງ ຊອຍຂອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍເນາະ. ຊອຍຍັງບໍ່ໄດ້ຫຼາຍ ບ່າວຈັນກໍໄດ້ເນາະ ນອກຈາກເປັນກະບອກສຽງແລ້ວກໍຊື້ແນວກິນ. ລູກຈະກິນເຂົ້າ ນັ້ນປາຫຼາດປາລົດເດ້ຄັບ. ເອົ້າ ປີ້ງແລ້ວ ມີຮອດ ມີປາລົດອີກບໍ່? ມີ. ໂອ້ ປີ້ງແລ້ວ ແຫ້ງແລ້ວ ແລ້ວປາເລີ່ມມາແລ້ວບັດນີ້ເນາະ. ປາເລີ່ມຫຼາຍແລ້ວເນາະ. ປີ້ງສຸກແລ້ວ. ເອີໆໆ ເອົາເຂົ້ານັ້ນ. ໂດຍໆ ບໍ່ເປັນຫຍັງ ບໍ່ເປັນຫຍັງ ອີ່ມແລ້ວ ລູກອີ່ມແລ້ວແຫຼະພໍ່ ລູກກິນມາແລ້ວ. ເອົາໄວ້ໂລດ ເອົາໄວ້ໂລດ. ເອົາໄວ້ສູ່ຊ່າງກິນຍາມເຊົ້າຍາມທ່ຽງ. ພໍພາເຂົ້າມື້ນີ້ພີ່ນ້ອງເອີຍເນາະ. ກຳລັງສັ່ງມາຢູ່ສັງກະສີເນາະ ເພິ່ນວ່າປະມານບ່າຍໂມງເພິ່ນວ່າເນາະ. ຈ່າຍເງິນຈ່າຍຫຍັງເພິ່ນຮຽບຮ້ອຍແລ້ວ. ໂອ້ ຂໍອະນຸຍາດນັ້ນວ່າຝົນຕົກຮຳຢູ່ເນາະ ຊ່າງເນາະ. ຢ້ານຝົນຕົກຮຳຊ່າງ. ແລ້ວແລ້ວ ບາດນີ້ຊ່າງປົບແລ້ວ ບາດນີ້ວ່າ ບໍ່ມີແນວກັ້ງເນາະ. ເອົາ ອົດໃຈລໍໜ້ອຍໜຶ່ງ ເພິ່ນມາແລ້ວກໍໃຫ້ຊ່າງເພິ່ນມຸງກ່ອນໂລດເນາະ ມັນຈັ່ງເຮັດວຽກສະບາຍ. ໄວຂະໜາດເນາະ ຊ່າງເນາະ. ຄຳບໍ່ຖ້າອຸປະກອນຍັງຊິບໍ່ເວົ້າແລ້ວນີ້ ໄວເນາະ. ຊິແລ້ວແຫຼະພີ່ນ້ອງເອີຍ ແປັບດຽວ. ແຕ່ທາງບໍ່ໄດ້ຢູ່ເລີຍ 5 ໂມງ 6 ໂມງ. 5 ໂມງ 6 ໂມງເລີກເນາະ. ອ້າວ ພີ່ນ້ອງ 6 ໂມງ ນີ້ແຫຼະ ກໍຂຶ້ນຢູ່ກັບອຸປະກອນເນາະ. ອຸປະກອນຄົບກໍໄວ ອຸປະກອນບໍ່ມີກໍຊິໄດ້ໃຫ້ຊ່າງຢຸດຫຍັງກ່ອນແລ້ວແຫຼະພີ່ນ້ອງເອີຍ ບາດນີ້ເນາະ. ມີແຕ່ຊິເກັບຄ່າຊ່າງນັ້ນໄວ້ໃຫ້ຊ່າງເນາະ ຊິຈ່າຍເພິ່ນສ່ວນໜຶ່ງແຫຼະພີ່ນ້ອງເອີຍເນາະ. ຄ່ອຍເປັນຄ່ອຍໄປເນາະ. ຕອນນີ້ຍັງຂາດຝາເດ້ພີ່ນ້ອງເອີຍ ໜັກສຸດຄືຝາເນາະ ຝາໄມ້ເຊີລ່ານີ້. ເພາະວ່າຝາໄມ້ເຊີລ່ານີ້ລະດັບອັນ 100 ປາຍເນາະ ປະມານ 120 ຫຼືວ່າ 130 ພຸ້ນແຫຼະ ທີ່ເຄີຍເຮັດມານະພີ່ນ້ອງເອີຍເນາະ. ທັງລົບທັງເອັດທັງອັນນີ້ມັນ ເພາະວ່າມື້ນີ້ຊື້ມາແລ້ວ 10 ແຜ່ນເນາະ 10 ແຜ່ນ ແຜ່ນລະແສນ ພີ່ນ້ອງເອີຍ. ກະຍັງສອງຂັ້ນຕອນນີ້ແຫຼະ ທີ່ວ່າຍັງຂາດຢູ່ໃນຕອນນີ້ເນາະ ໃບປະຕູ ລັອກກອນ ແລ້ວກະຝາເນາະ ຝາໄມ້ເຊີລ່າ ພີ່ນ້ອງເອີຍ. ກໍວ່າໄດ້ສອງຂັ້ນຕອນນີ້ກໍຖືວ່າຈົບເລີຍເນາະ ເຮືອນຫຼັງນີ້ນະ ວ່າຊັ້ນຊະ. ອັນນີ້ຊ່າງເພິ່ນໄລ່ຕອກອັນໂຕນີ້ໄວ້ຖ້າເນາະ ມື້ນີ້ເນາະ. ຕອກອັນວ່າ ເອີ້ນຄຳວ່າພາສາເພິ່ນກໍບໍ່ຄ່ອຍສຸພາບປານໃດ ຕອກໂມະວ່າຊັ້ນພີ່ນ້ອງເອີຍ. ບ້ານເຮົາບັດທຳມະດາເນາະ ເອີ້ນກັນນະ. ຊິເຮັດອັນນ່າລູກກົງ ເຮັດໄມ້ພະນັກເພິ່ນເອີ້ນພີ່ນ້ອງເອີຍເນາະ. ສະເພາະຄຳວ່າງົບຊື້ລູກຕິ່ງກໍປະມານລ້ານກັບ 250,000 ພີ່ນ້ອງເອີຍເນາະ. ແຕ່ວ່າຍັງຂາດຢູ່ ຕົວນີ້ກໍໄດ້ເນາະ. ງົບຕອນນີ້ກໍເບິດໄດ້ພີ່ນ້ອງເອີຍ ເບິດຄັກເບິດແນ່ເນາະ. ຍັງເກັບໄວ້ແຕ່ໃຫ້ຄ່າຊ່າງຢ່າງດຽວ ເກັບຄ່າຊົງຄ່າຊ່າງໄວ້ ເພາະວ່າບໍ່ຢາກໃຫ້ຄ່າຊ່າງມັນຂາດນະ. ກໍຈັກຊິເຮັດແນວໃດບາດພີ່ນ້ອງເອີຍເນາະ. ຍັງຂັ້ນຕອນ ເອົາຂັ້ນຕອນນີ້ກ່ອນເນາະ ໃຫ້ຊ່າງເພິ່ນເຮັດສັງກະສີກ່ອນມື້ນີ້. ລໍສັກຄູ່ ສັກຄູ່ ສັກໜ້ອຍມາເດີພີ່ນ້ອງ ສັງກະສີເນາະ ຍັງບໍ່ມາ. ເຂົ້ານີ້ຊ່າງເພິ່ນເອົາມາເອງເນາະ. ໂອ້ ພີ່ນ້ອງເອີຍເນາະ ກໍຖືວ່າຊ່າງເພິ່ນກໍຊ່ອຍຫຼາຍຢູ່ ເຂົ້ານ້ຳເພິ່ນເອົາມາເອງເບິດເນາະ. ໂອ້ ເພິ່ນກິນເຂົ້າໄຮ່ເນາະຊ່າງເນາະ. ໂອ້ ແຊບໄດ໋ ເຂົ້າດຳນີ້ພີ່ນ້ອງເອີຍເນາະ. ມີອັນສານອາຫານຫຼາຍ. ຍັງນິຍົມພາກັນກິນເຂົ້າແບບນີ້ຢູ່ເນາະ ຢູ່ພີ້ເນາະ. ທາງບ້ານເຮົາພຸ້ນບໍ່ຢາກມີເລີຍເດ້. ກໍບໍ່ມີແລ້ວແຫຼະເນາະ ເຂົ້າໄດເບີຣີ ເຂົ້າອັນນີ້ພີ່ນ້ອງເອີຍ ເຂົ້າໄຮ່. ຕອນເຊົ້ານີ້ກິນມາແຕ່ເຮືອນບໍ່? ໂດຍ. ອັນບໍ່ໄດ້ດັງມັນອັນຫຼາຍ. ໃຄຢູ່ດອກ ອັນນ່າ ທາງພໍ່ນ້ອງບຸດເພິ່ນຫາກິນເກັ່ງກັບລູກຊາຍລາວ ພີ່ນ້ອງເອີຍເນາະ ໃສ່ເວັດໃສ່ຫຍັງ ໄດ້ປາເນາະ. ໂອ້ ປາຄໍ່ ປາລຸກ ປາຫຼາດ ປາຫຼາດ ປານັ້ນນະ ພີ່ນ້ອງເອີຍເນາະ. ຫຼາຍພໍໄດ້ກິນຢູ່ວ່າຊັ້ນ ຍາມນີ້. ໃສ່ເບັດຢູ່ເຊ. ໂອ້ ດຽວຊິໃຫ້ພໍ່ເພິ່ນພາໄປເບິ່ງເພິ່ນໃສ່ແບບໃດເນາະ. ໃສ່ກາງຄືນບໍ່ພໍ່ເບັດນີ້? ມື້ອື່ນກໍຍາມ. ໂອ້ ຕອນເວັນແບບຊີ້ເຮົາໃສ່ບໍ່ໄດ້ບໍ່? ໃສ່ກໍ ດຽວພໍແລງ ມັນອອກ. ໂອ້ ມັນນອນຕອນເວັນເນາະ. ມັນນອນ ມັນບໍ່ອອກ. ມັນອອກ ມັນບໍ່ຄືຄົນເນາະ ຕອນເວັນມັນອອກ ກາງຄືນມັນນອນ. ປານີ້ຄືບໍ່ຄືກັນ. ເອົາໃຫ້ເພິ່ນກິນເຂົ້າກັນຊະ ກິນເຂົ້າເດີຊ່າງເດີ ຕາມສະບາຍ ເອົາແຊບໆ. ເອົາ ໃຫ້ທາງຮ້ານເພິ່ນສັ່ງຢູ່ບ້ານທ່າໂຂງພຸ້ນເນາະ ໃຫ້ເພິ່ນແລ່ນມາ ພີ່ນ້ອງ ເພິ່ນແລ່ນມາສົ່ງ ເພິ່ນວ່າປະມານ 1 ໂມງເນາະ. ມື້ກັບມື້ນີ້ບ່າວຈັນສັ່ງອັນວ່າ ຝາໄມ້ບ້ານອັນນ້ອງທິງນ້ອງງາມມາເລີຍພີ່ນ້ອງເອີຍ. ພໍດີທາງແມ່ວັນສຸລິເພັດເພິ່ນເນາະ ໃຫ້ເອົາງົບສ່ວນທີ່ແມ່ເພິ່ນສົ່ງມາໃຫ້ເຮັດເຮືອນຕາກອາກາດເນາະ ເພິ່ນວ່າຊິເຮັດເຮືອນໃຫ້ເພິ່ນເອງຫັ້ນແຫຼະຢູ່ວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າແມ່ເພິ່ນໃຫ້ເອົາງົບເງິນນຳແມ່ທີ່ຝາກໄວ້ນຳບ່າວຈັນກ່ອນເນາະ ໃຫ້ຊ່ອຍນ້ອງງາມກ່ອນວ່າຊັ້ນພີ່ນ້ອງເອີຍ. ທາງນັ້ນກໍ ໂອ້ ເນາະ ຂອບອົກຂອບໃຈແມ່ເພິ່ນຫຼາຍໆ ທາງນັ້ນກໍໄດ້ເນາະ ກຳລັງຊິມີເຮືອນງາມແລ້ວເດ້ ນ້ອງທິງນ້ອງງາມກໍໄດ້ເນາະ. ໂອ້ ກຳລັງເຮັດຂັ້ນຕອນນີ້. ເຫຼັກຕະປົງຕະປູ ອ້າຍເອົາມາກ່ອນຢູ່ເນາະ. ໂດຍ. ມີອີ່ຫຍັງກໍອັນຈົດໄວ້ເດີອ້າຍເດີ ຈົດໄວ້ ດຽວຊິອັນລວບລວມກັນພີ່ນ້ອງເອີຍ. ກັບໄມ້ ຄ່າໄມ້ເພິ່ນກໍຍັງບໍ່ໄດ້ໃຫ້ເພິ່ນເດ້ນີ້ພີ່ນ້ອງເອີຍເນາະ 2 ລ້ານ 4 ໄລ່ໄວ້ເບິດແລ້ວເນາະ ໄລ່ລົບອອກເບິດແລ້ວເນາະ ກໍພໍດີພໍຢູ່ ຍັງຊິພໍຢູ່ ຄ່າໄມ້ຄ່າຕອກໄດ້ຢູ່. ຍັງແຕ່ບໍ່ພໍແຕ່ຝາໄມ້ເຊີລ່ານີ້ແຫຼະພີ່ນ້ອງເອີຍ ຝາໄມ້ ເພາະວ່າມັນຕ້ອງໃຊ້ປະມານ 100 ກວ່າ 120 30 ພຸ້ນແຫຼະເນາະ ເຄີຍເຮັດມານະ. ໂອ້ຍ ພີ່ທັງທີ່ ປາດໂທ້ ນ້ອງບຸດເພິ່ນເນາະ. ໂອ້ ໃສໆ ມາບອກພີ່ບອກນ້ອງແດ່ ເພິ່ນເຮັດເມນູຫຍັງອັນນີ້ເນາະ ນ້ອງບຸດ. ນີ້ພີ່ນ້ອງເອີຍ ໃສ ມາບອກພີ່ບອກນ້ອງແດ່. ສະບາຍດີ. ເອົາ ນັ່ງໆ ໄດ້ເມນູຫຍັງອັນນີ້ເນາະ? ໂອ້ ຄັກແທ້ອັນນີ້ພີ່ນ້ອງເອີຍ. ສ່ຳຮອດອັນແຂນເນາະ. ເມນູປາຄໍ່ໃຫຍ່ພີ່ນ້ອງເອີຍ ມື້ນີ້ທາງນ້ອງບຸດສະບາເຮົາເນາະ. ປາດໂທ້ ເບິ່ງໆ ໃຫ້ພີ່ນ້ອງເບິ່ງກ່ອນ ປາຍັງໃຫຍ່ ປາລ້ຽງບໍ່ ມັນມາແຕ່ໃສອັນນີ້ເນາະ? ໂທ້ ໂອ້ ອັນນີ້ຖືກເບັດບໍ່ນີ້? ແມ່ນ. ປາທຳມະຊາດເດ້ພີ່ນ້ອງເອີຍ ນ້ອງເພິ່ນວ່າໄດ້ຈາກເຊເນາະ. ໂດຍ. ພໍ່ເຈົ້າບໍ່ໄປຫາ ຄືນ້ອງເຈົ້າ? ນ້ອງ. ນ້ອງ. ໂດຍ. ໝໍອັນຄູແພດຫັ້ນບໍ່? ໂດຍ ໝໍນ້ອຍໆ. ໂອ້ ຫາກິນເກັ່ງເດີນ້ອງເພິ່ນນີ້ກໍໄດ້ພີ່ນ້ອງເອີຍເນາະ ບໍ່ທຳມະດາເດີເນາະ ໄດ້ປາຄໍ່ໃຫຍ່. ໂອ້ ເນາະ ຕຳໝາກຫຸ່ງເນາະ ແຊບເດ້ນີ້ພີ່ນ້ອງເອີຍ ຕຳໝາກຫຸ່ງຄຸຍກັບອັນປີ້ງປາຊ່ອນເນາະ ປາຄໍ່ປາຊ່ອນ. ຄິດເຫັນເພງປາຄໍ່ໃຫຍ່ເນາະແມ່ເນາະ ເຄີຍຟັງຢູ່ບໍ່ເພງປາຄໍ່ໃຫຍ່? ຮະ ແມ່ໄດ້ເຄີຍຟັງເພງປາຄໍ່ໃຫຍ່ຢູ່ບໍ່? ໝໍລຳສຽງ ເດືອນສາມອອກໃໝ່ສາມຄ່ຳຫັ້ນເດ້ເນາະ. ປາຄໍ່ໃຫຍ່ ເອົາ ປີ້ງເຮັດຢູ່ເຮັດກິນໃຫ້ເພິ່ນໂລດເນາະ. ທາງພວກອ້າຍກໍກິນມາແລ້ວເດີເນາະ ບໍ່ເປັນຫຍັງດອກພີ່ນ້ອງເອີຍ ກິນໂລດ ເອົາໄວ້ສູ່ເຈົ້າກິນ ຈັ່ງພໍແລ້ວ ນ້ອງເພິ່ນຈັ່ງໃຫຍ່ຈັ່ງເຕ ອັນນີ້ພີ່ນ້ອງເອີຍເນາະ ກິນປາຄໍ່ໃຫຍ່. ຂ້ອຍບໍ່ກິນ. ຮະ? ບໍ່ກິນ. ເອົ້າ ໄປຄືບໍ່ກິນ? ບໍ່ຢາກ. ເອົ້າ ບໍ່ກິນປາບໍ່ເຈົ້າ? ໂດຍ. ເອົ້າ ກິນແຕ່ປານ້ອຍໆ. ກິນແຕ່ປານ້ອຍໆ ປາໃຫຍ່ບໍ່ກິນ. ອ້າວ ຊ່າງວ່າແທ້ພີ່ນ້ອງເນາະ ປາໃຫຍ່ໄດ໋ຍັງແຊບເນາະ. ໂອ້ຍ ໂທ້. ໂອ້ ອັນນີ້ກໍ ນີ້ປາລົດລົງລົດແລ້ວ ບ້ານເຮົາເອີ້ນປາລົດແລ້ວເນາະ. ປາລົດແລ້ວກໍມີໂຕໃຫຍ່ແທ້ນີ້ເນາະ. ໂອ້ ເອີ້ນເຂົາບ່າວບຸນພຸ້ນເດີມານີ້ ພີ່ນ້ອງ ລາວມັກແທ້ເດ້ ເຂົາບ່າວບຸນ ບ່າວລາວ ພີ່ນ້ອງເອີຍ ເພິ່ນໄປນັ່ງຢູ່ຮິມເຊພຸ້ນເນາະ. ໂອ້ ອຸດົມສົມບູນຊະພີ່ນ້ອງເອີຍເນາະ ຍັງປູປານາແໜວຍັງຫຼາຍຢູ່ທາງພີ້. ຮະ ພີ່ນ້ອງເອີຍເນາະ ມີແຕ່ລໍສັງກະສີເນາະ ສັ່ງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເພິ່ນກຳລັງທຳການຕັດແລ້ວກໍຢຽບມາຢູ່ມື້ນີ້ ມີແຕ່ໃຫ້ທາງອັນຂົນສົ່ງເພິ່ນມາສົ່ງເນາະ. ໃຫ້ກວ່າອຽນເນາະ. ປາລຸນແຫຼວ ໃຫ້ກວ່າອຽນ ປາຫຼາດ ປາອັນນີ້ນີ້ພີ່ນ້ອງ ໃຫ້ກວ່າອຽນເນາະ ມັນໃຫຍ່. ຍາຍກິນເຂົ້າແລ້ວບໍ່? ກິນແລ້ວມື້ນີ້ ກິນກັບຫຍັງ? ແກງຜັກ ແກງຜັກ. ໂອ້ຍ ພີ່ນ້ອງເອີຍເນາະ ຈັ່ງພໍຈັ່ງອາຍຸໝັ້ນຂວັນຍືນ ກິນຜັກເນາະ. ກິນແກງລູກນີ້. ໂອ້ ລູກຫາກິນ ລູກເຮົາຫາກິນໄດ້ກິນນຳເພິ່ນເນາະ. ແຂ້ວບໍ່ມີແລ້ວເນາະ ແຂ້ວບໍ່ມີແລ້ວ ແລ້ວແຂ້ວພະຍາດ ຫຼົ່ນມາແລ້ວເນາະ. ໂອ້ ອາຍຸຫຼາຍແລ້ວກໍຫຼົ່ນໄປຕາມການເວລາແລ້ວພີ່ນ້ອງເອີຍ ແຂ້ວກໍໄດ້ເນາະ. ບໍ່ຄືຍັງໜຸ່ມຍັງນ້ອຍເນາະແມ່ເນາະ ກິນຫຍັງກໍຍາກ ຕ້ອງກິນແນວຕົ້ມແນວແກງ ແນວປູແນວປານີ້ກິນງ່າຍຢູ່ເນາະ. ກິນຊີ້ນກິນໄຂ່ນຳໝູ່ບໍ່ໄດ້ແລ້ວເນາະ ມັນຫຍາບ. ເອົາ ພີ່ນ້ອງເອີຍເນາະ. ນີ້ເນາະ ກະລຸ້ນກັນຢູ່ ຢ້ານວ່າຝົນຕົກຮຳລາວ ພີ່ນ້ອງເອີຍເນາະ. ເຮັດວ່າມັນມືດ ຝົນກໍບໍ່ໄດ້ແຮງດອກ ຝົນປ່ອຍໆເນາະ. ຜູ້ທີ່ຮຳດອກມ່ວງມື້ຄືນນີ້ ພີ່ນ້ອງເອີຍ ກໍເລີຍ ໂອ້ຍ ຢ້ານຢູ່ວ່າຈັ່ງກໍໄດ້ເນາະ ກໍເລີຍລີບພາກັນໄປຊື້ສັງກະສີໄວໆເນາະ ມາໃຫ້ລາວເນາະ ຢ້ານເພິ່ນເຮັດວຽກຍາກ ຊ່າງເພິ່ນວ່າຊັ້ນຊະເນາະ. ນີ້ແຫຼະພີ່ນ້ອງເອີຍ ອ້າຍ ຄຳວ່າໄມ້ 48 ຍັງພໍເຫຼືອຫຼາຍແຫຼະ ແມ່ນເຮັດອັນນັ້ນກໍໄດ້ເນາະ ເອົາໄມ້ 48 ກໍໄດ້ ມັນບໍ່ເຫຼືອແລ້ວເນາະ ມັນເບິດແລ້ວເດ້ນີ້ພີ່ນ້ອງ. ເບິດເດ້ ແມ່ນບໍ່ໄດ້ແລ້ວ ມີແຕ່ຊື້ອັນວ່າເປັນລູກຕິ່ງເອົາຊັ້ນເນາະ ຊື້ລູກຕິ່ງ ງົບຊື້ລູກຕິ່ງເດີພີ່ນ້ອງ ຍັງຂາດຢູ່ເນາະ. ລູກຕິ່ງສີ່ມັດ ມັດລະ 250,000 ເນາະ ກະສີ່ມັດກະລ້ານໜຶ່ງ ແລ້ວກະລູກຕິ່ງໃຫຍ່ອັນໜຶ່ງເນາະ ເປັນ 1,250,000 ກະຊິຍັງເຫຼືອສ່ຳນັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າຍັງຂາດຢູ່ໃນຕອນນີ້ກໍໄດ້ ຈັ່ງໃດເດ້ເນາະ. ຄ່ອຍເປັນຄ່ອຍໄປ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ຄຳວ່າບໍ່ມີມາເພີ່ມແທ້ໆ ເຮົາກໍຊິໄດ້ຈ່າຍເງິນໃຫ້ຊ່າງເພິ່ນກ່ອນສ່ວນໜຶ່ງ ແລ້ວກໍໃຫ້ຊ່າງເພິ່ນໄປເຮັດວຽກເຮັດງານເນາະ ກໍຊິໄດ້ລໍຈົນງົບມີອີກ ເຮົາຈັ່ງຊິໄດ້ເຮັດຕໍ່ອີກວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ຂໍໃຫ້ບ້ານນ້ອງເພິ່ນໄດ້ຄົບເສັດແລ້ວໄວໆແລ້ວກັນພີ່ນ້ອງເອີຍເນາະ. ກະສີມືເພິ່ນກະຖືວ່າສູສີພີ່ນ້ອງເນາະ ກັບທີມງານສາຍຈວດ ທີມຊ່າງຊຽງ ຊ່າງແຫຼະເນາະ ກະທີມງານນັ້ນຈະລະອຽດກວ່ານີ້ໜ້ອຍໜຶ່ງເນາະ. ອັນນີ້ກະຖືວ່າລະອຽດງາມຄືກັນ ແຕ່ວ່າຍັງສູ້ທີມງານຊ່າງສາຍຈວດທາງນັ້ນບໍ່ໄດ້ ຍັງຍົກໃຫ້ເປັນເຕັງໜຶ່ງຢູ່ທາງນັ້ນພີ່ນ້ອງ ເພິ່ນເຮັດລະອຽດກວ່ານີ້ເນາະ. ການສ້າງບໍ່ຄືກັນ ການຕັດໄມ້ ການຕໍ່ໄມ້ຍັງບໍ່ຄືກັນພີ່ນ້ອງເນາະ ແຕ່ລະຄົນ ແຕ່ລະຄົນ. ມີແຕ່ລໍແລ້ວຊະພີ່ນ້ອງເອີຍເນາະ ລໍເນາະ ລໍງົບຈາກພໍ່ແມ່ເພິ່ນກ່ອນພີ່ນ້ອງເອີຍເນາະ. ຖ້າເພິ່ນຢາກຊ່ວຍນ້ອງເພິ່ນໃຫ້ແລ້ວໄວໆ ກະເນາະ ຕິດຕໍ່ທາງພວກເຮົາໄດ້ເນາະ ບໍ່ວ່າຊິຊ່ອງທາງໃດກໍໄດ້ພີ່ນ້ອງເອີຍເນາະ. ກະຍັງຂາດຢູ່ສອງຂັ້ນຕອນຫຼັກໆ ຄືຝາໄມ້ເຊີລ່າເນາະ ແລ້ວກະສອງມາ ໃບປະຕູເນາະ ໃບປະຕູກັບອຸປະກອນນັ້ນແຫຼະພີ່ນ້ອງເອີຍເນາະ. ຝາໄມ້ເຊີລ່າກະຊິຍັງຢູ່ປະມານ 13 ລ້ານເນາະ ຊິປະມານນັ້ນພີ່ນ້ອງເອີຍ ປະມານ 13 ແຜ່ນ ອັນລະ 130 ແຜ່ນເນາະ ແລ້ວກະໃບປະຕູກະໃບລະ 250,000 ເນາະ ໃບໜຶ່ງ 500,000 1 ລ້ານ 1 ລ້ານ 2 ລ້ານ 2 ລ້ານ 5 ສະເພາະໃບປ່ອງຢ້ຽມ 2 ລ້ານ 5 ແລ້ວກະໃບປະຕູວົງໃຫຍ່ເນາະ ວົງໃຫຍ່ນີ້ 550,000 ກະລ້ານ 1 ແສນເນາະ ລ້ານ 1 ແສນກັບ 2 ລ້ານ 2 ລ້ານ 5 ກະເປັນ 3 ລ້ານ 3 ລ້ານ 5 ເນາະ ສະເພາະໃບປະຕູ 3 ລ້ານ 5 ບວກອຸປະກອນລັອກກອນປະມານລ້ານໜຶ່ງ ກະເປັນ 5 ລ້ານ 5 ນະ ສະເພາະໃບປະຕູ 5 ລ້ານ 5 ແລ້ວກະຝາໄມ້ເຊີລ່າ 13 ລ້ານ ພີ່ນ້ອງເນາະ ຍັງປະມານນີ້ເດີພີ່ນ້ອງເອີຍ. ແລ້ວກະອັນລູກຕິ່ງນີ້ເນາະ ລູກຕິ່ງນີ້ກະຕີໄປລ້ານ 250,000 ກະຄືຈົບນະພີ່ນ້ອງເອີຍ ຍັງຂາດຊ່ຳນີ້ເນາະ ງົບທີ່ຈະຕ້ອງເຮັດຢູ່ໃນເຮືອນຂອງນ້ອງບຸດສະບາຕອນນີ້ນະເນາະ ຄ່າວໆ 13 ລ້ານ 5 ລ້ານ 5 ແລ້ວກະລ້ານ 2 ເນາະ ຊິປະມານນັ້ນພີ່ນ້ອງເອີຍ. ໂອເຄແຫຼະຊະພີ່ນ້ອງເອີຍເນາະ ເອົາສັງກະສີກ່ອນເນາະ ແນວກັ້ງແນວມຸງ ເອົາ ນ້ອງບົດ ເພິ່ນເປັດກິນອັນປາເຈົ້າບໍ່ລາວ ເອົາແນວມາກວບໄວ້ເດີ ແນວໝູໝາມາກິນໄດ້ນີ້. ອ້າຍ ພີ່ນ້ອງເອີຍເນາະ ເອົາ ໂອເຄ ລໍທາງສັງກະສີກ່ອນພີ່ນ້ອງເອີຍເນາະ ດຽວສັງກະສີມາ ດຽວເຮົາຊິຖ່າຍທຳໃຫ້ພີ່ນ້ອງເບິ່ງຊົມອີກແລ້ວກັນເນາະ. ເອົາ ເບິດໄປ 8,480,000 ເດີພີ່ນ້ອງເອີຍເນາະ ສະເພາະຊື້ຝາໄມ້ເຊີລ່າ ເຮັດແປ້ນລົມ ສັງກະສີ ແລ້ວກະທັງຫຼົບທັງອີ່ຫຍັງແລ້ວ ຄົບໄປເລີຍພີ່ນ້ອງເອີຍ ທັງນັອດທັງຕະປູເນາະ ຈົບ. ຖືວ່າທາງພໍ່ພູເພິ່ນພີ່ນ້ອງເອີຍເນາະ ຂອບພະຄຸນພໍ່ພູເດີເນາະ ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ທາງກາຍທາງໃຈເນາະ ປາສະຈາກໂລກໄພໄຂ້ເຈັບເດີພໍ່ເດີເນາະ ມອບສ່ວນພາກສ່ວນສັງກະສີເນາະ ຂໍໃຫ້ມີແຕ່ຄວາມຢູ່ເຢັນເປັນສຸກເນາະ ສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາເດີເນາະ. ເອົາ ສາທຸພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນນຳເນາະ ທີ່ມີສ່ວນຮ່ວມໃນເຮືອນຫຼັງນີ້ເນາະ FC ພໍ່ແມ່ໃຈດີເນາະ ທຸກໆທ່ານເນາະ ໃຫ້ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ເບິດສູ່ຜູ້ສູ່ຄົນ. ໄປກ່ອນຄລິບນີ້ພີ່ນ້ອງເນາະ ລາກ່ອນ ສະບາຍດີ ສະຫວັດດີເດີ.